ຄືສາເຫດປັດໄຈນີ້ແມ່ນພັກຜ່ອນບໍ່ພຽງພໍ ໂດຍ ເດີ ໂດຍ ພັກຜ່ອນບໍ່ພຽງພໍ ກິນນ້ຳໜ້ອຍ ໂດຍ ເຈົ້າກິນນ້ຳຫຼາຍບໍ່ແຕ່ລະມື້? ຄັນເຮົາພັກ ເຮົາຕອນລູກເຮົາໄປຫາເດ້ ເຮົາບໍ່ຢາກໃຫ້ລູກເຮົາໄປຫາ ໃຫ້ແມ່ໄປຫາເອງແບບນີ້ ຫັ້ນແຫຼະ ປະຈຳເດືອນນັ້ນບໍ່ມາ ແມ່ນບໍ່? ໂດຍ ເປັນຫຍັງຈັ່ງບໍ່ມາ? ເຈົ້າເວົ້າວ່າເຈົ້າໄປສັກຢາຄຸມ ແມ່ນບໍ່? ໂດຍ ອັນນີ້ກໍບໍ່ເຊີງ ກໍບໍ່ຮູ້ປານໃດແລ້ວພີ່ນ້ອງ ເພາະວ່າບໍ່ແມ່ນຄອບຄົວດຽວກັນ ຄັນຊິເວົ້າກໍເນາະ ໂດຍ ກໍຍົກຕົວຢ່າງກໍຄືບໍ່ແມ່ນເມຍຫັ້ນແຫຼະເນາະ ໂດຍ ເຮົາກໍໃນນາມຊ່ອຍນຳພາໄປຊື່ໆ ໂດຍ ອັນນີ້ກໍທາງແພດໝໍເພິ່ນແນະນຳມາບອກ ເຮົາກໍອະທິບາຍປະມານນີ້ ໂດຍ ແຕ່ເພິ່ນກໍ ໝໍເພິ່ນກໍບອກວ່າ ພີ່ນ້ອງເອີຍເນາະ ຮຽບຮ້ອຍເນາະ ພີ່ນ້ອງເອີຍ ເປັນແນວໃດເນາະ ຫຼັງຈາກໃສ່ໄປມື້ແລກກໍຊິບໍ່ ຍັງບໍ່ມີຄວາມຮູ້ສຶກຫຍັງຫຼອກເນາະ ໃສ່ວິຕາມິນ ບັດອີກຫຼາຍໆມື້ຖັດໄປພຸ້ນແຫຼະ ເຮົາຊິຮູ້ສຶກວ່າຮ່າງກາຍເຮົາກໍຊິມີເຫື່ອມີແຮງເນາະ ອັນນີ້ໄມ້ກ່ອນກໍໄດ້ ທາງນ້ອງຕີພີ່ນ້ອງເອີຍ ໄປເປັນໝູ່ເນາະ ນັ່ງເຝົ້າເອື້ອຍລາວກໍ ຜ່ານໄປເກືອບ 2 ຊົ່ວໂມງປາຍເນາະ ໂດຍ ເກືອບ 3 ຊົ່ວໂມງ ເພາະວ່າ ໂດຍ ບໍ່ຊຽງມາແລ້ວລົດເຂົາເຈົ້າສ້ອມທາງ ໂດຍ ແລ້ວລົດຕິດພີ່ນ້ອງເອີຍ ຜ່ານນັ່ງຖ້າລົດນີ້ກໍບໍ່ແມ່ນງ່າຍເນາະ ໂດຍ ເອົາ ດຽວນີ້ແຫຼະພີ່ນ້ອງເນາະ ກໍໄດ້ໃສ່ຢາວິຕາມິນໃຫ້ລາວ ແລ້ວກໍດຽວຈະອະທິບາຍເພີ່ມເຕີມນຳກັນອີກເນາະ ສຳລັບທາງຮ່າງກາຍ ສຸຂະພາບຂອງຮ່າງແມ່ນ້ອງເອິງເນາະ ພີ່ນ້ອງເນາະ ວ່າກ່ຽວກັບຫຍັງ ແລ້ວກໍທີ່ສາເຫດທີ່ລາວເຈັບອ່ອນໆອອດແອດ ຫຼືວ່າເມື່ອຍໄວນີ້ກໍ ໂດຍ ທາງແພດໝໍເພິ່ນອະທິບາຍບອກແລ້ວກີ້ນີ້ພີ່ນ້ອງເອີຍ ດຽວບໍ່ຊຽງຊິອະທິບາຍບອກເພີ່ມເຕີມນຳ ກ່ຽວກັບອັນນ່າ ມົດລູກ ໂດຍ ມົດລູກຂອງທາງຜູ້ຍິງຫັ້ນແຫຼະພີ່ນ້ອງ ຄັນຊິເວົ້າກັນເນາະ ໂດຍ ເພາະວ່າທາງແມ່ນ້ອງເອິງວ່າ 2 ປີນັ້ນ ປະຈຳເດືອນບໍ່ໄດ້ມາ ໂດຍ ເນາະ ທາງແພດໝໍເພິ່ນກໍອະທິບາຍແລ້ວພີ່ນ້ອງ ແຕ່ວ່າໃນຄລິບຫັ້ນນະ ໃນຄລິບຫັ້ນນະ ເຮົາບໍ່ໄດ້ອະທິບາຍຢູ່ໃນຄລິບພີ່ນ້ອງ ແຕ່ວ່າຫຼັງໄມ ຫຼັງປິດກ້ອງແລ້ວ ເຮົາກໍອະທິບາຍແລ້ວ ອີກຫຼັງກ້ອງອີກເທື່ອໜຶ່ງນະພີ່ນ້ອງ ອັນນ່າ ໂດຍ ເລື່ອງກ່ຽວກັບສຸຂະພາບທາງແມ່ນ້ອງເອິງນີ້ ວ່າປະຈຳເດືອນລາວບໍ່ມານີ້ ມັນເປັນແບບໃດເນາະ ໂດຍ ດຽວເຮົາຈະມາອະທິບາຍຢູ່ກະຕູບນ້ອຍລາວພຸ້ນແຫຼະພີ່ນ້ອງເນາະ ໂດຍ ເອົາ ກິນກ່ອນ ທາງນ້ອງຕີເນາະ ແລ້ວກະກິນໂລດ ບໍ່ເປັນຫຍັງ ໄດ້ຢູ່ດອກອັນນີ້ເນາະ ຊື້ມາສາມອັນ ບໍ່ຊຽງກັນຂວດໜຶ່ງພີ່ນ້ອງເອີຍ ກິນໂລດແຫຼະ ດຽວຈັ່ງມີຂະໜົມຢູ່ ຈັ່ງເອົາເມືອໃຫ້ລູກ ສ່ວນຫຼາຍເພິ່ນວ່າ ໂອ້ຍ ຢາກເມືອໃຫ້ລູກກິນແຫຼະ ຊິວ່າໄດ້ເນາະ ເອົາກິນກ່ອນ ກິນມີແຮງແລ້ວຈັ່ງພາກັນຍ່າງຂຶ້ນພີ່ນ້ອງເອີຍ ດຽວຈັ່ງອະທິບາຍເນາະ ວ່າກ່ຽວກັບລາວນີ້ມັນເປັນແບບໃດແດ່ເນາະ ສາເຫດຫັ້ນແຫຼະ ກະທາງແພດໝໍເພິ່ນອະທິບາຍບອກແລ້ວເນາະພີ່ນ້ອງເນາະ ເພາະວ່າໃນຄລິບກ່ອນທີ່ເຮົານຳພາໄປສົ່ງນີ້ ເຮົາບໍ່ໄດ້ອະທິບາຍໃຫ້ທາງແພດໝໍເພິ່ນເບິດ ເພາະວ່າໃນຄລິບ ເພາະວ່າຄລິບມັນຍາວ ແລ້ວກໍໄດ້ປິດຄລິບ ແລ້ວກໍມາອະທິບາຍນຳເພີ່ມເຕີມນຳກັນອີກ ກໍໄດ້ກວດເລືອດກວດຫຍັງຄັກແນ່ແລ້ວພີ່ນ້ອງເອີຍ ໂດຍ ໃຜລະບາດນີ້ ລູກອັນນັ້ນບໍ່ ລູກນາງສີບໍ່? ບໍ່ ນ້ອງຢູ່ເຮືອນ ຫິວນ້ຳພີ່ນ້ອງ ຄັນວ່າຝົນບໍ່ຕົກນີ້ມື້ອື່ນເນາະ ໂດຍ ດຽວໃຫ້ຊ່າງເພິ່ນມາເຄິ່ງເຮືອນເລີຍ ໂດຍ ຕິດຕາມເບິ່ງນຳກັນພີ່ນ້ອງ ເພາະວ່າມື້ນີ້ກະຄືວ່າຝົນກໍບໍ່ໄດ້ຄ່ອຍຕົກປານໃດເນາະ ໂດຍ ກໍທຳມະດາຢູ່ ໂດຍ ອັນນີ້ຂະໜົມຄົນລະກ່ອງເດີ ໂດຍ ທາງນ້ອງຕີ ເພາະລາວກໍມີລູກຄືກັນເນາະ ຂອບໃຈ ທາງນີ້ກໍມີລູກເນາະ ໂດຍ ໂດຍ ໄປຫັ້ນແຫຼະ ດຽວເດີນທາງບາດນີ້ເນາະ ຂຶ້ນໄປກະຕູບແລ້ວ ເຮົາກໍຊິອະທິບາຍນຳກັນເນາະ ວ່າເປັນແນວໃດພີ່ນ້ອງເອີຍ ໄປ ເມືອບາດນີ້ເນາະ ຮຽບຮ້ອຍພີ່ນ້ອງເອີຍ ອໍ ມັນຍັງ ອໍ ນີ້ເຈົ້າຕ້ອງປ່ອຍລົງຊັ້ນບໍ່? ໂດຍ ພັດລົມ ເອົາລົງກ່ອນກໍໄດ້ ດຽວຄ່ອຍມັດກໍໄດ້ເນາະ ໃຫ້ມັນເຢັນກ່ອນຈັກໜ່ອຍ ເວລາເຈົ້າຈຸໄຟນັ້ນ ເຈົ້າຈັ່ງປ່ອຍລົງມາ ໂດຍ ແບບນັ້ນກໍໄດ້ເນາະ ໂດຍ ໂອເຄ ໄດ້ ບາດນີ້ເຮົາເຄຍພື້ນທີ່ຢູ່ຫະ ເພາະໄດ້ນັ່ງຢູ່ນີ້ແຫຼະພີ່ນ້ອງ ນັ່ງນຳກັນໝ່ອງເກົ່ານີ້ແຫຼະ ບໍ່ ເຂົ້າໄປໃນພີ້ໂລດ. ໂອເຄ ອ່ະ ໂອ້ ຟືນກະເນາະ ໂພດແທ້ນີ້. ຮະ ໄດ້ແລ້ວຮະ. ເຈົ້າເອົາອັນນັ້ນກໍໄດ້ ເອົາຟືນຫາມານັ່ງກ່ອນກໍໄດ້ ພໍໄດ້ນັ່ງຄຸຍກັນກ່ອນ ເພາະວ່າມັນອັນນີ້. ບໍ່ ເຈົ້ານະເອົານັ່ງເລີຍກໍໄດ້. ໂດຍ. ຟືນໂຕນີ້ກໍເອົາອອກກ່ອນນີ້ ທາງໜ້າ. ໝໍ້ຫຍັງຊະນີ້ນະ? ໝໍ້ເຮົາຕົ້ມເຫັດ ເຂົ້າຫຍັງນີ້ແຫຼະ ຢາກກິນໄດ້. ເອີ ໝໍ້ຕົ້ມເຂົ້າຕົ້ມ. ໂດຍ. ຢາກມີແຮງເດ້ ກິນ. ເຫັດເຕັມໝໍ້. ໂອເຄ ເອົານັ່ງເລີຍກໍໄດ້ ບໍ່ເປັນຫຍັງ. ເອົາເບິ່ງເດີ. ປຽກຊ້ຳ ຈຸຕິດຢູ່ບໍ່ນີ້ ໄຟຟືນກໍເນາະ? ບໍ່ໄດ້ຕິດຊ້ຳ. ຂໍນຳດີກວ່າສາ ອັນລວດໜຶ່ງ ໃນໂຕນີ້ກໍໄດ້. ໂຕນີ້ບໍ່? ໂອເຄ ບໍ່ຊິນັ່ງນຳແນ່ນະ ນັ່ງຍໍ ບໍ່ແມ່ນດອກ ມັນກໍຊິອັນນີ້ຄືກັນເດ້. ໂອເຄ ເອົາ ເນາະ ພີ່ນ້ອງເອີຍເນາະ ຕອນທີແລກວ່າຊິເປີດຄລິບ ແລ້ວກໍອະທິບາຍຢູ່ໂຮງໝໍພຸ້ນ ແຕ່ວ່າມັນນີ້ແຫຼະພີ່ນ້ອງເອີຍ ວັນເວລາເນາະ ເພາະວ່າຢູ່ຫັ້ນໝ່ອງຈອດລົດນີ້ກໍບໍ່ມີນະ ລົດຕິດພີ່ນ້ອງເອີຍ ກໍເລີຍຟ້າວຈ່າຍ ແລ້ວກໍທາງໝໍເພິ່ນອະທິບາຍມາແລ້ວ ກີ້ນີ້ກໍເລີຍດຽວຈະມາອະທິບາຍບອກທາງອັນນ່າ ພີ່ນ້ອງ FC ເຮົານຳກັນອີກລອບໜຶ່ງເນາະ. ໂດຍ. ນະ ຫຼັກໆເລີຍກໍແມ່ນໃສ່ວິຕາມິນໄປແລ້ວເນາະ ໂດຍ ຖົງໜຶ່ງ. ໂດຍ. ຖົງໜຶ່ງພີ່ນ້ອງ ເຮົາກະໃຊ້ທາງຢາເພິ່ນເອົາມາໃຫ້ຢູ່ບໍ່? ເອົາມາເບິ່ງຢູ່ຫັ້ນ ຢາກະເອົາມາກິນນຳຢູ່ນີ້ພີ່ນ້ອງ ຈັກຢູ່ລະວ່າກິນຢາກະ ໂອ້ ວ່າດອກ. ເອົາ ດຽວຊິອະທິບາຍບອກລາວກ່ອນຈ້ະພີ່ນ້ອງ ດຽວຈັ່ງຖາມເບິ່ງນຳກັນ. ອັນນີ້ເປັນຢາບຳລຸງ ໂດຍ. ຢາບຳລຸງກິນເຂົ້າແຊບ ອັນນີ້ ໂດຍ ຜູ້ຊຽງກໍເຄີຍກິນຢູ່ໂຕນີ້ນີ້ ກິນມື້ລະສອງເມັດໂຕນີ້ເດີ. ໂດຍ. ມື້ລະສອງເມັດ. ໂດຍ. ກິນກ່ອນເຂົ້າກໍໄດ້ ໂຕນີ້ກໍຄືກັນ ນີ້ ອັນນີ້ເຊົ້າແລງຢ່າງລະເມັດ. ໂດຍ. ເຊົ້າແລງຢ່າງລະເມັດເດີ ໂດຍ ສີນີ້ເດີ ແລ້ວກໍໂຕນີ້ໜ້າຈະເຊົ້າແລງ ເຊົ້າແລງ. ອໍ ໂຕນີ້ເປັນແຊ່ໃສ່ນ້ຳ ອັນນີ້ ໂດຍ. ເປັນໂຕຢາແບບວ່າກັນຊົງ ຢາວິຕາມິນອັນນັ້ນເລີຍ ຈະໃສ່ນ້ຳແຊ່ກິນເດີ. ໂດຍ. ກໍຊິມີມາປະມານນີ້ແຫຼະພີ່ນ້ອງ ສອງສາມຢ່າງເນາະ. ເອົ້າ ໂດຍ ກິນງ່າຍຢູ່ດອກ ມັນບໍ່ໄດ້ຫຼາຍເນາະ. ໂດຍ. ຄັນມັນຫຼາຍນີ້ຍັງຊິສັບສົນ ແລ້ວມັນກໍອັນນີ້ແຫຼະພີ່ນ້ອງ. ອັນນີ້ບິນ ອັນຄ່ານີ້ເພິ່ນ ອັນ ເອົາ ແລ້ວຈັກໜ້ອຍຈັ່ງ ອັນນັ້ນຈັ່ງກິນເດີ. ໂດຍ. ກິນແລ້ວກະໃຫ້ມັນເປັນບຳລຸງເນາະ. ໂດຍ. ເອົາ ເຮົາມາເບິ່ງຄ່າໃຊ້ຈ່າຍກ່ອນພີ່ນ້ອງ ດຽວຈັ່ງອະທິບາຍນຳກັນນະ. ກະອັນນີ້ອະທິບາຍເລື່ອງຄ່າໃຊ້ຈ່າຍ ກະມີຢາເນາະ ແລ້ວກະມີກວດເລືອດນຳແດ່ພີ່ນ້ອງເອີຍ ກວດເລືອດ ແລ້ວກະກ່ຽວກັບອັນນ່າ ໃສ່ວິຕາມິນລາວນີ້ແຫຼະເນາະ. ໂດຍ. ອັນຕໍ່ໂທລ້ຽງນີ້ເພິ່ນວ່າເພິ່ນຊິຖາມກ່ຽວກັບອັນນ່າ ເລື່ອງມົດລູກລາວນີ້ພີ່ນ້ອງ ເພິ່ນກໍກວດຢູ່ ແຕ່ວ່າທີ່ວ່າມົດລູກທາງແມ່ນ້ອງເອິງບໍ່ມານີ້ກະ 2 ປີປາຍນີ້ກະ ມັນມີສາເຫດຫຼັກປັດໄຈເນາະ. ອັນນີ້ບໍ່ຊຽງກັບ ຄັນວ່າຊິອະທິບາຍເກີນໄປກະ ເຮົາກະບໍ່ຮູ້ເລື່ອງທາງນີ້ປານໃດນະພີ່ນ້ອງ ເພາະວ່າເຮົາກະບໍ່ແມ່ນຜູ້ຍິງເນາະ. ໂດຍ. ແຕ່ວ່າກະພໍຮັບຮູ້ໄດ້ຢູ່ ກະຊິອະທິບາຍຕາມທີ່ແພດເພິ່ນອະທິບາຍບອກມາເນາະ. ໂດຍ. ເອົາ ນີ້ຄ່າໃຊ້ຈ່າຍເບິດໄປ ອັນນ່າ 570,000 ກີບ ຈາກທາງພໍ່ລຸງຄຳສິງເນາະ ເພິ່ນໃຫ້ທາງໝູ່ຊຽງນີ້ ພາທາງແມ່ນ້ອງເອິງໄປພີ່ນ້ອງເນາະ ເປັນເງິນຂອງທາງພໍ່ລຸງເພິ່ນເດີ. ໂດຍ. ເອົາອັນນີ້ເກັບບິນໄວ້ກ່ອນກໍໄດ້ເນາະ. ໂດຍ. ອ່ະ ດຽວໃສ່ຢາວິຕາມິນໄປແລ້ວ ກະບັດນີ້ ອັນວ່າ ເບິ່ງ ໂອເຄເນາະ ໜຶ່ງກໍຄືການເມື່ອຍເນາະ. ໂດຍ. ການເມື່ອຍການເພຍ ຄືຮ່າງກາຍທີ່ລາວເວົ້ານີ້ ທີ່ວ່າເຮັດວຽກຄືກໍເມື່ອຍໆນະ ກໍຄືສາເຫດປັດໄຈນີ້ແມ່ນພັກຜ່ອນບໍ່ພຽງພໍ. ໂດຍ. ເດີ. ໂດຍ. ພັກຜ່ອນບໍ່ພຽງພໍ ກິນນ້ຳໜ້ອຍ. ໂດຍ. ເຈົ້າກິນນ້ຳຫຼາຍບໍ່ແຕ່ລະມື້? ບໍ່. ລາວແທບຈະບໍ່ໄດ້ກິນນ້ຳເລີຍພີ່ນ້ອງ. ປານນັ້ນວ່າບໍ່ໃຫ້ເຈົ້າຂອງເມື່ອຍເນາະ ເພາະວ່າຮ່າງກາຍຄົນເຮົານີ້ ຮ່າງກາຍນີ້ມັນຕ້ອງການນ້ຳ. ໂດຍ ເຮັດວຽກກໍເຮັດວຽກ ເຮັດວຽກໜັກກໍເສຍຫຍ້າມັນກໍເຮັດ ແມ່ນ ກິນແຕ່ເທື່ອໜຶ່ງສອງເທື່ອກໍແລ້ວ. ຫັ້ນແຫຼະເນາະ ໄດ້ກິນ ກໍຄືສາເຫດທີ່ວ່າເປັນວິນກໍຍ້ອນຕົວນີ້ແຫຼະ ແບບວ່າເຈົ້າກິນນ້ຳນ້ອຍ. ໂດຍ ກິນນ້ຳນ້ອຍແລ້ວທຳໃຫ້ຮ່າງກາຍນີ້ ນ້ຳນີ້ມັນບໍ່ສະໝ່ຳສະເໝີ. ໂດຍ ແລະບວກກັບເຈົ້າໄປເສຍຫຍ້າ ແລ້ວບາດນີ້ໝ່ອງເສຍຫຍ້ານັ້ນເຂົາເຈົ້າສີດຢາຂ້າຫຍ້ານຳບໍ່ຈັກບໍ່? ໂດຍ ຕົວນີ້ນຳຫັ້ນແຫຼະພີ່ນ້ອງ. ຫຼານສີດແດ່ຢາເດ້ ຢູ່ສູນມັນ. ຫັ້ນແຫຼະ ເຈົ້າໄປສີດຢາຂ້າຫຍ້າ ບັດເຈົ້າໄປເສຍ. ໂດຍ ຢາຂ້າຫຍ້າມັນກິ່ນມັນແຮງກະດອກ ປ້າ ບາງຄົນນີ້ເປື່ອຍແລ້ວເດ້. ໂດຍ ນີ້ທຳໃຫ້ວິນຫົວວິນຫາງສະສົມບາດນີ້. ໂດຍ ຫັ້ນແຫຼະພີ່ນ້ອງເອີຍ ກໍຕົວນີ້ນຳແດ່ເນາະ ກໍເລີຍໃຫ້ໃຊ້ວິຕາມິນ ກໍຖືກແລ້ວບາດນີ້ພີ່ນ້ອງເອີຍ. ມີແຕ່ວ່າອີກບໍ່ກີ່ມື້ດຽວກໍຊິມີເຫື່ອມີແຮງດອກເນາະ. ໂດຍ ກັບພະຍາຍາມພັກຜ່ອນໃຫ້ພຽງພໍເນາະ. ໂດຍ ລາວເຮັດວຽກຫຼາຍເດ້ພີ່ນ້ອງ. ເຮັດວຽກສູ້ແບບສູ້ລ້ຽງລູກເດ້. ຄັນບໍ່ໄດ້ໄປກໍບໍ່ມີ ລູກບໍ່ມີກິນ ບໍ່ມີອາຫານກິນ. ເຫັນລາວກິນໜໍ່ໄມ້ ລູກເຮົາຢາກກິນໜໍ່ໄມ້ແດ່. ໂດຍ ຄັນເຮົາພັກ ເຮົາເອຕົນລູກເຮົາໄປຫາເດ້ ເຮົາບໍ່ຢາກໃຫ້ລູກເຮົາໄປຫາ. ໃຫ້ແມ່ໄປຫາເອງແບບນີ້. ຫັ້ນແຫຼະ ກະ ແມ່ແຫຼະສູ້ໆເດ້. ແມ່ສູ້ວຽກສູ້ງານລ້ຽງລູກເດ້. ອັນນັ້ນມັນກໍກ່ຽວກັບທີ່ວ່າການໃຊ້ຊີວິດຫັ້ນແຫຼະເນາະ. ໂດຍ ອີ່ຫຍັງກໍແລ້ວແຕ່ ກໍຄືໜຶ່ງມານະ ຕ້ອງກິນນ້ຳຫຼາຍໆ ບາດນີ້ເດີ. ໂດຍ ກິນນ້ຳຫຼາຍໆ ຫຼາຍເທົ່າໃດຍັງດີເນາະ. ໂດຍ ບໍ່ໄດ້ມີກຳນົດວ່າໃຫ້ກິນເທົ່ານັ້ນເທົ່ານີ້ ກິນຫຼາຍໄດ້ຫຼາຍເທົ່າໃດຍັງດີ ກິນນ້ຳນີ້ ເພາະວ່າຮ່າງກາຍເຈົ້ານັ້ນຂາດນ້ຳ. ໂດຍ ເນາະ ກ່ຽວກັບວິນຫົວວິນຫາງຕົວນີ້ແຫຼະພີ່ນ້ອງເນາະ. ໂດຍ ແພດເພິ່ນກວດອອກມາແລ້ວນີ້ຄືເລືອດກໍປົກກະຕິ. ໂດຍ ບໍ່ໄດ້ມີຫຍັງທີ່ເປັນຫັ້ນເປັນນີ້ພີ່ນ້ອງ ເລືອດນີ້ປົກກະຕິ. ໂດຍ ເນາະ ແລ້ວກະຕົວນີ້ບາດນີ້ເນາະ ທີ່ພີ່ນ້ອງ FC ກະຖາມມາວ່າ ໂອ້ຍ ເປັນຫຍັງຄືບໍ່ອະທິບາຍໃຫ້ທາງແພດເພິ່ນໃຫ້ເຂົ້າໃຈແດ່? ໃນຄລິບນັ້ນບໍ່ຊຽງບໍ່ໄດ້ອະທິບາຍພີ່ນ້ອງເນາະ ເພາະວ່າມັນເວລາແຫຼະພີ່ນ້ອງເນາະ ກໍເລີຍຈົບຈາກຄລິບມາແລ້ວ ແລ້ວເຮົາກໍມາອະທິບາຍ ແລ້ວກໍຈັ່ງມາກວດອີກເທື່ອໜຶ່ງ. ໂດຍ ຫັ້ນແຫຼະພີ່ນ້ອງເອີຍ ກໍເລີຍກ່ຽວກັບມົດລູກເນາະ. ໂດຍ ເພາະວ່າລາວນີ້ຄອດລູກ ລູກສຸດທ້າຍມານີ້ກະຄົນສຸດທ້າຍນີ້ 2 ປີ. ໂດຍ 2 ປີ ບັດນີ້ປະຈຳເດືອນນັ້ນບໍ່ມາ ແມ່ນບໍ່? ໂດຍ ເປັນຫຍັງຈັ່ງບໍ່ມາ? ເຈົ້າເວົ້າວ່າເຈົ້າໄປສັກຢາຄຸມ ແມ່ນບໍ່? ໂດຍ ສັກຕອນລູກເຮົາ 5 ເດືອນເຮົາສັກ. ນັ້ນແຫຼະພີ່ນ້ອງ ອັນນີ້ແຫຼະສາເຫດກໍຄື ຄອດລູກມາໄດ້ປະມານ 5 ເດືອນນີ້ ໂດຍ ເຈົ້າໄປສັກຢາຄຸມ. ໂດຍ ອອກຢູ່ກຳກໍສັກເລີຍ. ຢ້ານຖືພາລູກຫຼາຍເດ້ແບບນີ້. ຄັນຊິເວົ້າກໍຢ້ານລູກຕິດອີກເນາະ. ໂດຍ ກໍເລີຍລາວໄປສີດຢາຄຸມກ່ອນລູກ ອັນ ໂດຍ ຄົນລ່າສຸດນັ້ນ 5 ເດືອນພີ່ນ້ອງ ລູກນ້ອຍນັ້ນນະ. ໂດຍ ຫຼັງຈາກນັ້ນມາແຫຼະ ເຈົ້າໄດ້ກິນຢາຄຸມຢາຫຍັງຢູ່ບໍ່? ບໍ່ ມີແຕ່ສັກລະ. ມີແຕ່ສັກ. ໂດຍ ມີແຕ່ເທົ່າຫັ້ນບໍ່? ໂດຍ ແລ້ວກະບໍ່ມາເລີຍບໍ່? ໂດຍ ບໍ່ມາເລີຍ 2 ປີ. ແຕ່ລູກເຮົາ ລູກເຮົາສາມຄົນກໍມາໝົດ. ເຄີຍເຮົາສັກ ເຄີຍຢູ່ເຮົາສັກເດ້. ຕອນເກົ່າເດ້ມາ. ອັນນີ້ ດຽວນີ້ບໍ່ໄດ້ມາຊ້ຳ. ອັນນີ້ກໍບໍ່ຊຽງກໍບໍ່ຮູ້ປານໃດແລ້ວພີ່ນ້ອງ ເພາະວ່າບໍ່ແມ່ນຄອບຄົວດຽວກັນ ຄັນຊິເວົ້າກັນເນາະ. ໂດຍ ກໍຍົກຕົວຢ່າງກໍຄືບໍ່ແມ່ນເມຍຫັ້ນແຫຼະເນາະ. ໂດຍ ເຮົາກໍໃນນາມຊ່ອຍນຳພາໄປຊື່ໆ. ໂດຍ ອັນນີ້ກໍທາງແພດໝໍເພິ່ນແນະນຳມາບອກ ເຮົາກໍອະທິບາຍປະມານນີ້. ໂດຍ ແລ້ວເພິ່ນກໍ ໝໍເພິ່ນກໍບອກວ່າ ຖາມລາວ ລາວກໍບອກວ່າລາວສີດຢາຄຸມມານັ້ນປະມານລູກ 5 ເດືອນກີ້ນີ້ແຫຼະເນາະ. ໂດຍ ກໍເລີຍທຳໃຫ້ຫຼັງຈາກນັ້ນກໍປະຈຳເດືອນກໍບໍ່ມາເລີຍ. ກໍເກີດຈາກຮໍໂມນ. ໂດຍ ເກີດຈາກຮໍໂມນກ່ຽວກັບຜູ້ຍິງນີ້ແຫຼະເນາະ. ໂດຍ ແບບໂຮງໝໍເວົ້າ ປະຈຳເດືອນບໍ່ໄດ້ມາ ເລືອດຂຶ້ນຢູ່ຫົວເດ້ ແບບນີ້. ເຮົາວິນຫົວຕະຫຼອດເດ້. ຄັນຊິເວົ້າກໍແບບວ່າ ປະຈຳເດືອນບໍ່ມາແລ້ວ ເລືອດມັນບໍ່ມີເລືອດໝ່ອງຖ່າຍເທ. ໂດຍ. ເລືອດມັນເລີຍຂຶ້ນໄປໃນສະໝອງເນາະ. ໂດຍ. ຂຶ້ນໄປໃນຫົວ ທາງແພດເພິ່ນບອກນະເນາະ. ໂດຍ. ນະ ກະຟັງນຳກັນຢູ່ພີ່ນ້ອງ ແຕ່ວ່າເຮົາບໍ່ໄດ້ຖ່າຍຄລິບເທົ່ານັ້ນ. ແຕ່ວ່າມີວິທີແກ້ນີ້ຄື ຢາກໃຫ້ປັບຮໍໂມນ ຢາກໃຫ້ດີກວ່າເກົ່ານີ້ ແພດເພິ່ນກໍບອກຢູ່ໄດ໋ກີ້ນີ້ເນາະ. ໂດຍ. ແຕ່ວ່າຢູ່ທີ່ວ່າເຮົາຊິກ້າກິນກ້າລອງ ລອງເບິ່ງບໍ່ພີ່ນ້ອງເນາະ. ບາງອັນນັ້ນກໍເລີຍຢາກມາປຶກສາທາງພີ່ນ້ອງ FC ເຮົານຳເນາະ ທີ່ ຫຼືວ່າມີປະສົບການກໍໄດ້ເນາະ. ໂດຍ. ມີປະສົບການທີ່ກ່ຽວກັບ ອັນນ່າ ທາງຜູ້ຍິງພີ່ນ້ອງເນາະ. ໂດຍ. ທາງຜູ້ຍິງຫັ້ນແຫຼະວ່າ ວິທີນີ້ນີ້ມັນຈຳເປັນບໍ່ຫັ້ນນະ ກໍຄືແພດເພິ່ນແນະນຳກໍຄືວ່າ ເພິ່ນຢາກໃຫ້ເອົາຢາຄຸມນັ້ນໃຫ້ມາກິນເນາະ. ໂດຍ. ກິນຈັກແຜງໜຶ່ງ ເພື່ອໃຫ້ຮໍໂມນນັ້ນປັບ ແລ້ວກະປະຈຳເດືອນຈັ່ງຊິມາປົກກະຕິ. ໂດຍ. ຕາມອັນເພິ່ນແພດແນະນຳກີ້ນີ້ໄດ໋ ອັນນີ້ພີ່ນ້ອງເອີຍເນາະ. ແຕ່ວ່າທາງ ອັນນ່າ ແມ່ນ້ອງເອິງກໍເລີຍວ່າ ຟັງເບິ່ງກ່ອນເນາະ. ໂດຍ ແບບ ຄັນກິນເຂົ້າຫຼາຍກໍຢູ່ທ້ອງນີ້ກໍເຈັບນະ ແບບນີ້. ຄັນກິນຫຼາຍ ປະຈຳເດືອນບໍ່ໄດ້ມາ. ກິນຫຍັງກໍເຈັບ ແບບທ້ອງມັນຍືງນະ. ມັນແໜ້ນນະ. ໂດຍ ຄືກະເພາະນີ້ບໍ່? ໂດຍ ແບບນີ້ນະ. ກິນຫຼາຍ ມັນແໜ້ນ ມັນຈຸກຄືກະເພາະຂຶ້ນເນາະ. ໂດຍ. ປະມານນີ້ພີ່ນ້ອງເອີຍເນາະ. ເອົາກະ ເອົາແຫຼະເນາະ ວິທີອັນນີ້ທາງແພດເພິ່ນແນະນຳບອກພີ່ນ້ອງເນາະ ກະເຮົາກະບໍ່ເຄີຍຈັກເທື່ອອັນນີ້ນະ ເພາະວ່າບໍ່ຊຽງກະບໍ່ຮູ້ເນາະ ຄັນຊິເວົ້າກະເຮົາເປັນຜູ້ຊາຍ ເຮົາບັດບໍ່ແມ່ນມີມົດລູກເນາະ ຄັນຊິເວົ້າກັບຜູ້ຊາຍມີມົດລູກ ເຮົາກະຊິຮູ້ຈັກຢູ່ໄດ໋ພີ່ນ້ອງວ່າວິທີໃດ ເພາະອັນນັ້ນ ແຕ່ວ່າກັບໜຶ່ງມາກະ ລາວກະເປັນອີກຄອບຄົວໜຶ່ງ ເຮົາບັດໃນຖານະທີ່ຊ່ອຍ ຄັນວ່າຊິຮູ້ຈັກເກີນໄປ ມັນກະຄົງຊິບໍ່ແມ່ນນະພີ່ນ້ອງເອີຍເນາະ. ໂດຍ ອັນນີ້ກະ ຄັນວ່າຄືເມຍນີ້ກະແມ່ນເນາະ ຄືວ່າ ໂດຍ ຄືເມຍບໍ່ຊຽງແທ້ໆເລີຍນີ້ ພໍຮູ້ພີ່ນ້ອງ ເພາະວ່າເຮົາຢູ່ນຳກັນຕະຫຼອດ ແລ້ວເຮົາເວົ້ານຳກັນໃຫ້ສູ່ກັນຟັງໄດ້ວ່າ ໂດຍ ມັນເປັນແນວນີ້ເດີ ເຮົາເຈັບແນວນີ້ ມັນຕົ້ນກຳເນີດມັນເປັນແນວນີ້ເນາະ ທາງຄອບຄົວ ໂດຍ ເຮົາຮູ້ກັນເອງ ແຕ່ວ່າອັນນີ້ທາງລາວເນາະ ເປັນຫຍັງມາແລ້ວເຮົາບໍ່ຮູ້ຄືກັນ ແຕ່ວ່າໃນວິທີນີ້ກໍຄືທາງແພດໝໍເພິ່ນບອກວ່າ ເຮົາຊິຈັບປັບຮໍໂມນໄດ້ກໍຄືໃຫ້ກິນຢາຄຸມກ່ອນຈັກແຜງໜຶ່ງ. ໂດຍ. ແລ້ວມັນຈັ່ງຊິປັບ ແລ້ວເລືອດມັນຈັ່ງຊິອອກ ເວົ້າແບບນີ້ໂລດໄດ໋ເນາະ. ໂດຍ. ຕາມເພິ່ນເວົ້າກີ້ນີ້ພີ່ນ້ອງເອີຍ ກໍເລີຍວ່າ ເຮັດແນວໃດ ໃຫ້ຟັງເບິ່ງກ່ອນເນາະ. ໂດຍ ແຕ່ວ່າຟັງເບິ່ງກ່ອນ ໃຫ້ກິນຢາໂຕນີ້ກ່ອນ. ໂດຍ. ອັນນີ້ກະຄົນຢູ່ແບບວ່າເຂົາເຈົ້າມາຫາໝໍກະກິນນຳກັນຫຼາຍຄົນຫັ້ນນະພີ່ນ້ອງເອີຍ ເພິ່ນກໍເລີຍອະທິບາຍໃຫ້ ອັນນ່າ ໃຫ້ລອງກິນເບິ່ງ. ໂດຍ ແບບຂີ່ລົດໃຫຍ່ກໍບໍ່ໄດ້ ຊ້ຳຫົວນີ້ນະ. ຕອນເຮົາຂີ່ລົດກັບນາງໄຊ ເຮົາວ່າວິນຫົວ ວິນຫົວ ເປີດແນ່ລົດ ເຮົາຢາກນັ່ງຢູ່ຂ້າງຫຼັງເດ້ ເຮົາເວົ້າເດ້. ໄປນຳບໍ່ຊຽງກີ້ນີ້ເມົາບໍ່? ເມົາ. ປ້າ ຂະໜາດໃກ້ໆໜຶ່ງເນາະ. ໂດຍ ບໍ່ເຄີຍຂີ່ເດ້. ບໍ່ພໍຮອດ 2 ຫຼັກຊ້ຳພີ່ນ້ອງເອີຍ. ບໍ່ເຄີຍຂີ່ລົດໃຫຍ່. ບໍ່ພໍຮອດ 2 ຫຼັກຊ້ຳ ອັນນ່າ ປວດຫົວເນາະ. ໂດຍ. ໂອ້ຍ. ແບບປວດແຕ່ເກົ່ານະ ແຮງຂີ່ລົດແຮງ. ເມົານຳນີ້ນະ ກິນນີ້ເນາະ. ໂດຍ. ເອົາ ກະນັ້ນແຫຼະພີ່ນ້ອງເອີຍ ກະຊິປະມານນີ້ເນາະ. ໂດຍ. ມີແຕ່ວ່າ ຄັນວ່າເລື່ອງກ່ຽວກັບຮໍໂມນກະ ເຮົາກໍບໍ່ຮູ້ວ່າລາວກິນຫຍັງແດ່ມາ ກິນຫຍັງແດ່ມາເນາະ. ໂດຍ ຈັກມັນ ບາງເທື່ອລາວສີດຢາຄຸມ ບາງເທື່ອລາວກໍໄປກິນຢາຫຍັງຫຼາຍຢ່າງຫຼາຍແນວນະພີ່ນ້ອງ ເຮົາກໍບໍ່ຮູ້ຄືກັນເນາະ. ກໍຄັນຊິເວົ້າໄປຫຼາຍ ບັດເຮົາບໍ່ແມ່ນຄົນມີມົດລູກ ບາດນີ້ພີ່ນ້ອງ ເຮົາກໍບໍ່ຮູ້ລາວວ່າລາວເປັນແບບໃດເນາະ. ແບບເຮົາກໍ ແບບເຮົາແຕ່ເກົ່າແຕ່ກີ້ນີ້ກໍໄດ້ລູກສາມ ກໍບໍ່ໄດ້ເປັນແບບນີ້ເຮົາ ແບບຕອນນີ້ເຮົາເປັນ ເຮົາຕົກໃຈເດ້. ຕົກໃຈ ເຮົາບໍ່ເຄີຍເລີຍ. ລູກເຮົານ້ອຍມັນມາແບບນີ້ ມາ ເຮົາຕົກໃຈ. ລູກສາມຄົນ. ກ່ອນລູກຕອນນັ້ນນະບໍ່ໄດ້ເປັນເນາະ. ໂດຍ. ບັດນີ້ໄທລູກຄົນສຸດທ້າຍມານີ້ມັນເປັນເນາະ. ໂດຍ. ກໍຕົກໃຈຄືກັນແຫຼະເນາະ. ໂດຍ. ກໍສັນນິຖານເບິ່ງ ກໍທາງແພດເພິ່ນກໍມີແຕ່ວ່າ ກ່ຽວກັບຮໍໂມນເນາະ. ໂດຍ ຮໍໂມນບໍ່ມາປົກກະຕິ ກໍຄືໜຶ່ງມານີ້ ກ່ຽວກັບເຮັດວຽກໜັກຫຼາຍເກີນ. ໂດຍ ທຳໃຫ້ມົດລູກນະມັນຫົດໂຕ ຫຼືວ່າກ່ຽວກັບແບບມັນບໍ່ປົກກະຕິຫັ້ນແຫຼະເນາະ ມັນກໍເລີຍທຳໃຫ້ບໍ່ໃຫ້ປະຈຳເລືອດມາ ໄອ້ປະຈຳເດືອນມາຫັ້ນນະພີ່ນ້ອງ. ກໍເລີຍອັນນ່າ ມີແຕ່ເພິ່ນແນະນຳຕໍ່ທີ່ວ່າບໍ່ຊຽງແນະນຳກີ້ນີ້ແຫຼະເນາະ ວ່າວິທີນີ້ນີ້ໂອເຄບໍ່ພີ່ນ້ອງ? ວິທີນີ້ເຫັນດີນຳບໍ່ ຫຼືວ່າຈັ່ງໃດ? ກໍຝາກທາງພີ່ນ້ອງ FC ໃຫ້ຄວາມຄິດເຫັນທາງແມ່ນ້ອງເອິງນຳເນາະພີ່ນ້ອງເນາະ ວ່າວິທີຊິວ່າ ວິທີແກ້ນະເນາະ. ໂດຍ ຊິວ່າກໍຕ້ອງກິນຢາໃດ ຫຼືວ່າຕ້ອງໄປແບບໃດເນາະ. ໂດຍ ຕ້ອງໄປຫາໝໍແບບ ຕ້ອງໃຊ້ເງິນຫຼາຍບໍ່ ຫຼືວ່າແບບຕ້ອງໄປແບບໃດເນາະ. ໂດຍ ອັນນີ້ເຮົາກໍບໍ່ຮູ້ຄືກັນເດ້ພີ່ນ້ອງເນາະ ຄືບໍ່ຊຽງເວົ້າຫັ້ນແຫຼະເນາະ ເຮົາກໍເປັນຄົນຄົນໜຶ່ງທີ່ນຳພາໄປ ເຮົາກໍບໍ່ແມ່ນຊິໄປຮູ້ຈັກທາງລາວເບິດເລີຍນະພີ່ນ້ອງ. ພໍໄດ້ຮູ້ຄ່າວໆກໍຄືປະມານນີ້ແຫຼະເນາະ ໃຫ້ຄຳແນະນຳຈາກທາງແພດໝໍເພິ່ນບອກກີ້ນີ້ ແລ້ວເຮົາກໍມາອະທິບາຍໃຫ້ຟັງ ປະມານນີ້ແຫຼະເນາະ. ແຕ່ວ່າຄົນສ່ວນຫຼາຍນີ້ກໍຖ້າເປັນແບບຊີ້ນີ້ ເພິ່ນວ່າເຮັດວຽກໜັກນີ້ຍາກເດ້. ໂດຍ ເຮັດວຽກໜັກກໍຍັງເມື່ອຍເນາະ. ໂດຍ ແບບເລືອດເຮົາກໍດຳນະ. ເມື່ອຍແຫຼະເນາະ. ໂດຍ ປະມານນີ້ແຫຼະພີ່ນ້ອງເອີຍ. ໂອເຄ ໂອເຄເນາະ ເອົາຊະ ກໍຖືວ່າປະມານນີ້ແຫຼະເນາະ. ມື້ນີ້ກໍໄດ້ໄປໃສ່ວິຕາມິນ ວິຕາມິນນີ້ກ່ຽວກັບບຳລຸງເມື່ອຍເພຍອ່ອນເພຍເນາະ. ໂດຍ ລາວວ່າຂາດຕົວນີ້ແຫຼະພີ່ນ້ອງ ຂາດເກືອແຮ່ ຄັນຊິເວົ້າກໍ ໂດຍ ຂາດເກືອແຮ່ ນ້ຳບໍ່ຄ່ອຍກິນ ພັກຜ່ອນໜ້ອຍ. ໂດຍ ກໍເລີຍເປັນ ຄັນຊິເວົ້າກັນເນາະ. ໂດຍ ບໍ່ມີເວລາພັກຜ່ອນກໍແມ່ນ. ເອົາ ເບິ່ງໃສ່ຕົວນີ້ໄປລະວັງເບິ່ງມື້ສອງມື້ອາດຊິມີແຮງຢູ່ດອກເນາະ. ໂດຍ ບໍ່ຊຽງກໍຢາກໄປໃສ່ຢູ່ເດ້ ວິຕາມິນຕົວນີ້ນະ ກໍຄັກຢູ່ເດ້ ພໍໃສ່ແລ້ວກໍເຮົາກໍມີເຫື່ອມີແຮງ ເຮົາກໍກິນເຂົ້າກິນນ້ຳເນາະ. ໂດຍ ຢາກໃສ່ຢູ່ພີ່ນ້ອງ ຫາເວລາກ່ອນ ໄປໃສ່ນຳລາວຢູ່. ປີທີ່ແລ້ວບໍ່ຊຽງກໍໃສ່ຢູ່ຫັ້ນເດ້. ໂດຍ ຕອນທີ່ວ່າເມື່ອຍຕອນນັ້ນນະພີ່ນ້ອງ ແບບວ່າ ໂອ້ ຄືຊິລົ້ມ ຄືເຈົ້າເວົ້າໃນແບບດຽວກັນເລີຍ. ໂດຍ ບາງເທື່ອຂັບລົດນີ້ກໍບືບເດ້. ໂດຍ ແບບຂັບລົດມານີ້ແບບວ່າມັນເມື່ອຍ ມັນເປັນວິນເດ້ ແບບວ່າມັນບືບຫັ້ນນະພີ່ນ້ອງ. ກໍເລີຍຫຼັງຈາກໄປໃສ່ຢາຕົວນັ້ນມາກໍຄືວ່າໄຄແດ່ຫັ້ນນະ. ໂດຍ ກັບກິນເຂົ້າກິນນ້ຳກໍຮູ້ສຶກວ່າບໍ່ເບື່ອ ແລ້ວຢາກຫຍັງກໍກິນໂລດຫັ້ນນະ. ໂດຍ ແບບເຮົາ ຕອນອ້າຍໄປກໍເຮົາເວົ້າໝໍ ເອີຍ ໃຈເຮົາຜືດເດ້. ລາວກວດເລືອດເດ້. ໃຈເຮົາຜືດ ແລ້ວຫຍັງວະ ກໍໃຫ້ລາວເພິ່ນກວດເລືອດນຳ. ໂດຍ ແຕ່ວ່າເລືອດນີ້ກໍປົກກະຕິເນາະ. ໂດຍ ບໍ່ໄດ້ມີຫຍັງດອກພີ່ນ້ອງເອີຍ ແຕ່ວ່າຫາຍໃຈຜືດນີ້ກ່ຽວກັບເມື່ອຍຫັ້ນແຫຼະ. ໂດຍ ເມື່ອຍ ເພາະວ່າເຮົາເປັນວິນຫົວວິນຫາງ ມັນກໍ ໂດຍ ກະແທກກັບເມື່ອຍເນາະ. ໂດຍ ມັນກໍຫາຍໃຈຍາກ. ໂດຍ ຊິປະມານນີ້ແຫຼະ. ມື້ວານນີ້ເຮົານອນຢູ່ນີ້ເນາະ ຢູ່ມັນ ຢູ່ໃດ? ນອນຢູ່ໃຕ້ຕູບ. ໂດຍ ໃຕ້ຕາລ່າງ. ໂດຍ ເມື່ອຍເດ້. ໃຈຜືດ ຢາກຖ້າພັດມາເດ້ ພັດລົມມາເດ້. ເອົາ ຫັ້ນແຫຼະເນາະ ກໍມີແຕ່ວ່າກິນຢາບາດນີ້ເດີ. ໂດຍ ຕາມນັ້ນແຫຼະເນາະ ກິນໃຫ້ເບິດເລີຍ. ໂດຍ ພີ່ນ້ອງ ສາເຫດກໍປະມານນີ້ເນາະພີ່ນ້ອງເນາະ. ຖ້າວ່າເພີ່ມເຕີມແດ່ຈັ່ງໃດກໍບໍ່ຊຽງກໍບໍ່ຮູ້ວ່າຈະອະທິບາຍແນວໃດແລ້ວບາດນີ້. ໂດຍ ສຸດຂຶ້ນຢູ່ກັບລາວແດ່ແຫຼະເນາະ ເຮົາກໍບໍ່ໄດ້ເປັນຄົນທີ່ຢູ່ນຳລາວນະພີ່ນ້ອງ. ຄັນຊິເວົ້າກໍ ເຮົາເປັນຄົນທີ່ນຳພາໄປ. ໂດຍ ວ່າທາງບໍ່ຊຽງວ່າຊິພາໄປ ແລ້ວທາງພໍ່ເພິ່ນບອກວ່າພາລາວໄປເດີ ໂດຍ ໄປກວດແລ້ວພໍ່ຊິຈ່າຍໃຫ້. ກໍອັນນີ້ກໍເປັນເງິນຂອງທາງພໍ່ເພິ່ນ. ໂດຍ ນະພີ່ນ້ອງເອີຍເນາະ ກໍມີແຕ່ວ່າກິນຮັກສາເອົາ ແລ້ວກໍກິນນ້ຳຫຼາຍໆເນາະ. ໂດຍ ປະມານນີ້ແຫຼະພີ່ນ້ອງ ເພາະວ່າທາງພໍ່ເພິ່ນທີ່ຊ່ອຍນັ້ນ ໃຫ້ທາງບໍ່ຊຽງພາແມ່ນ້ອງເອິງໄປນີ້ ກໍພໍ່ເພິ່ນກໍກ່ຽວກັບເປັນແພດເປັນໝໍຫັ້ນນະ ຄັນຊິວ່າກັນເນາະ. ໂດຍ ເພິ່ນຮູ້ຈັກກ່ຽວກັບນີ້ແຫຼະພີ່ນ້ອງ ເພິ່ນກໍເລີຍເປັນຫ່ວງເປັນໃຍ. ໂດຍ ແບບແຕ່ເກົ່າແຕ່ກີ້ນີ້ກໍເຮົາກໍກິນນ້ຳກໍຫຼາຍແທ້ ໄດ້ລູກສາມຄົນແຫຼະ ກິນນ້ຳກໍຫຼາຍ ມີແຮງກໍຫຼາຍເດ້ ແບບນີ້ ກິນນ້ຳກໍບໍ່ຢາກກິນເລີຍ ກິນແຕ່ ສອງເທື່ອສາມເທື່ອກໍໄດ້. ອັນນັ້ນພະຍາຍາມກິນນ້ຳຫຼາຍໆ ບາດນີ້ເດີ. ໂດຍ. ໂດຍ. ອົດເອົາ ແລ້ວຕື່ນມານີ້ກິນໂລດ. ໂດຍ. ເພາະວ່າຮ່າງກາຍເຈົ້ານັ້ນຂາດນ້ຳກັບພັກຜ່ອນໜ້ອຍເນາະ. ໂດຍ. ມັນກໍເລີຍທຳໃຫ້ເມື່ອຍ. ກ່ຽວກັບຮໍໂມນກໍມີແຕ່ປະມານນີ້ແຫຼະພີ່ນ້ອງເອີຍເນາະ. ພີ່ນ້ອງມີວິທີໃດທີ່ຈະໃຫ້ກ່ຽວກັບເປັນແບບຊີ້ນີ້ກໍ ພໍມີວິທີກໍແນະນຳບອກລາວນຳແດ່ເນາະພີ່ນ້ອງເນາະ. ໂດຍ. ປະມານນີ້ແຫຼະເນາະ. ໂດຍ. ເອົາ ມີແຕ່ວ່າຫັ້ນແຫຼະ ມັນ ມື້ນີ້ຟ້າຝົນນີ້ກໍຕົກຢູ່ພີ່ນ້ອງ ແຕ່ວ່າຕົກບໍ່ແຮງ ຕົກແບບພໍດີປອຍໆ ໄຄແດ່ຈັກໜ້ອຍເນາະ. ໂດຍ. ກໍເລີຍວ່າມີແຕ່ວ່າລຸ້ນມື້ອື່ນເລີຍພີ່ນ້ອງເອີຍເນາະ. ມື້ອື່ນຖ້າວ່າຟ້າຝົນຢຸດຕົກ ຢຸດຕົກເລີຍນີ້ກໍແມ່ນວ່າທາງພໍ່ຊ່າງນີ້ຊິໄດ້ມາດຳເນີນການ. ໂດຍ. ດຳເນີນການບ້ານແມ່ນ້ອງເອິງນີ້ແຫຼະພີ່ນ້ອງ ອາດຊິໄດ້ເບິ່ງນຳກັນຍາວໆ ບາດນີ້ເນາະ. ໂດຍ. ເພາະວ່າບໍ່ຊັ້ນກໍຊິໄດ້ໄປສັ່ງແຮ່ກັບຊາຍ ທາງອັນນ່າ ຜູ້ໃຫຍ່ໃຈບຸນເນາະ ເພິ່ນຝາກມານັ້ນ ອັນນ່າ ໃຫ້ຊື້ແຮ່ຊາຍເນາະພີ່ນ້ອງເນາະ. ໂດຍ. ທີ່ວ່າ 5,000 ບາດນະ 3 ລ້ານປາຍຫັ້ນແຫຼະພີ່ນ້ອງເນາະ. ໂດຍ. ຫັ້ນແຫຼະ ກໍຊິໄດ້ເອົາເງິນຈຳນວນນັ້ນຊື້ແຮ່ຊາຍກັບປູນ ສິ່ງຂອງທີ່ໃຊ້ຫັ້ນແຫຼະເນາະ. ຄັນຊິເວົ້າກະແມ່ນເບິດຫັ້ນແຫຼະພີ່ນ້ອງເອີຍ ກ່ຽວກັບເຮືອນຊານລາວຫັ້ນແຫຼະເນາະ. ຕິດຕາມເບິ່ງນຳກັນມື້ອື່ນເນາະ. ໂດຍ. ວ່ານັ້ນກະມາເບິ່ງນຳກັນ. ຫຍັງບາດນີ້ຄືສຽງດັງແທ້? ລາວມາເອົາລູກລາວບໍ່? ໂດຍ. ໂອເຄ ເອົາຊະເນາະ ດຽວທາງແມ່ນ້ອງເອິງກໍ ໂດຍ ເຈົ້າຊິໄດ້ຈຸ ອັນ ໜຶ້ງເຂົ້າໜຶ້ງນ້ຳບໍ່? ຈຸໄຟບໍ່? ບໍ່ ກິນເຂົ້າເຢັນຫຼາຍ. ກິນເຂົ້າເຢັນ. ໂດຍ. ຢ້ານດັງ. ໂດຍ ໂດຍ. ດັງບໍ່ໄດ້ເດ້. ໂອ້ ເນາະ ພີ່ນ້ອງເນາະ. ເນາະ ກໍຈັ່ງວ່າກັນຊະເນາະ. ໂດຍ. ມອງໄປຫຼັງກ້ອງພີ່ນ້ອງເບິ່ງ ຄັນວ່າມີກ້ອງອີກກ້ອງໜຶ່ງໝູນໄປພຸ້ນນີ້ ລູກລາວສອງສາມຄົນ. ໂດຍ. ເທິງນ້ອງເອິງບໍ່? ໂດຍ. ຜູ້ໝໍຂີ້ດື້ນີ້ເດ້? ຊັ້ນເທິງ. ຊັ້ນເທິງເນາະ. ໂດຍ ຊັ້ນເທິງ. ນັ່ງ ພີ່ນ້ອງ ແຕ່ລະຄົນນັ່ງຊິ ເຫັນແມ່ເຈັບເດ້. ໂອ້ ເຂົາເຈົ້າກໍເປັນຫ່ວງເນາະ. ໂດຍ ເປັນຫ່ວງ. ເຄີຍຖາມຢູ່ບໍ່ ລູກເຕົ້າກະ? ເຄີຍ. ເຄີຍຖາມແມ່ຢູ່ບໍ່ວ່າ ແມ່ເຈົ້າເຈັບປ່ວຍນີ້ ເປັນແນວນັ້ນແນວນີ້ນີ້ ເຈົ້າເປັນຫຍັງ? ເຄີຍຖາມຢູ່ບໍ່? ໂດຍ ເຄີຍ. ໃຜສ່ວນຫຼາຍຖາມ? ຜູ້ໃດຖາມ? ຜູ້ອ້າຍ ຜູ້ນາງເອິງ ຜູ້ຊັ້ນເທິງກໍໄປຊື້ນ້ຳເປັບຊີຕອນເຮົາເຈັບທ້ອງເດ້. ລາວບໍ່ເວົ້າ ລາວບໍ່ຮູ້ພາສາ ພາສາລາວ. ໂດຍ. ແມ່ເຮົາເຈັບຢູ່ທ້ອງນີ້ ເຮົາຢາກຊື້ນ້ຳ ແມ່ເຮົາຢາກກິນ ເຈັບຢູ່ທ້ອງນີ້ ລາວເວົ້າແບບນີ້. ຫຼາຍຄົນຍິ້ມ ຍິ້ມ ເອີ ມັນສະຫຼາດ ລາວເວົ້າ ມັນສະຫຼາດໄດ໋ລູກເຈົ້າໄດ໋. ບໍ່ ໝໍນ້ອຍນັ້ນສະຫຼາດໄດ໋. ໂດຍ. ມັນໄປຊື້ນ້ຳ ບໍ່ຮູ້ນ້ຳເດ້. ເຮົາເວົ້າ ຊື້ເປັບຊີລູກເອີຍ ເຮົາເປັນເຈັບທ້ອງ. ລາວຊື້ ເວົ້າບໍ່ຮູ້ນ້ຳເດ້. ຊື້ນ້ຳ ແມ່ເຮົາເຈັບທ້ອງເດ້. ແບບນີ້ນະ ລາວເວົ້າ. ແລ້ວກໍລູກເຕົ້າກໍຖາມແມ່ຢູ່ເນາະ. ໂດຍ. ເຂົາເຈົ້າກໍຈັກຄວາມຢູ່ເນາະ. ໂດຍ ຖາມເຂົາກໍຂາຍເດ້ ຂາຍນ້ຳ ຂາຍນ້ຳຫວານ. ອັນຄືອັນ ຊື້ ລູກສ່ຽວເຈົ້ານັ້ນ ໂອ້ ເຂົາເຈົ້າຖາມເດ້ ນ້ອງອອນນະ. ໂດຍ. ນ້ອງຄອນ ນ້ອງຫຍັງນະ ຖາມແມ່ເດ້. ໂດຍ. ຄັນວ່າແມ່ເຈັບຫຍັງນີ້ ໂອ້ຍ ໂດຍ ແລ່ນໄປຫານ້າບ່າວຫາຫຍັງໂລດເດ້. ນີ້ເປັນຫ່ວງແມ່ເດ້ ທາງນັ້ນນະ. ໂດຍ. ຍອມຮັບຢູ່. ກໍຄືກັນ. ບອກໃນນ້ອງເຮົາແດ່. ເປັນຫ່ວງເປັນໃຍເນາະ. ໂດຍ. ໂດຍ ເນາະ ເອົາ ດີແລ້ວຊະເນາະ. ເອົາ ມີແຕ່ວ່າຫັ້ນແຫຼະພີ່ນ້ອງ ມື້ນີ້ກໍຖືວ່າເປັນອີກເຄສໜຶ່ງ ມື້ນີ້ກໍເນາະ. ໂດຍ. ມີແຕ່ວ່າໃຫ້ຮັກສາດູແລຕົວເອງເດີບັດນີ້ເດີ. ໂດຍ. ຖ້າວ່າມີຫຍັງເພີ່ມເຕີມຈັ່ງໃດກໍ ພີ່ນ້ອງ FC ເຫັນດີນຳຈັ່ງໃດກໍບອກແນວທາງນຳລາວແດ່ເນາະ ພີ່ນ້ອງເນາະ ທາງແມ່ນ້ອງເອິງ. ໂດຍ. ມີແຕ່ວ່າຝາກຂອບມຸກຂອບໃຈທາງພໍ່ຕູ້ຄຳສິງເດີ. ໂດຍ. ຢູ່ອາເມລິກາເນາະ ເພາະວ່າເພິ່ນເປັນຄົນລາວເຮົານີ້ແຫຼະເດີ. ໂດຍ. ເອົາ ຂອບໃຈເດີ ພໍ່ປະຕູບໍ? ຫ້ອງພໍ່ຕູ້ຄຳສິງເນາະ. ໂດຍ ປະຕູຄຳສິງເດີ. ໂດຍ. ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີ ຂໍເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍ ສະບາຍ ແລະ ໃຈ ຂໍໃຫ້ຈະເລີນຈະເລີນເດີ ກ້າວໄປກ້າວໜ້າເດີ ສາທຸ. ໂດຍ ເອົາ ອ້າຍ ນັ້ນເນາະ ຄືກັນເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທາງກາຍ ສະບາຍລະໃຈ, ຂໍໃຫ້ອ້າຍປອດໄພ ມາໃສມີຄົນຮັກຄົນແພງຄືເກົ່າຄືເດີມເດີ, ຂໍໃຫ້ຈະເລີນກ້າວໜ້າເດີ ສາທຸ. ໂດຍ ຂໍໃຫ້ອ້າຍປອດໄພເດີ ມາໃສໄປໃສມີຄົນຮັກຄົນແພງຄືເກົ່າຄືເດີມ ສາທຸ. ໂດຍ ປ້າລຸງເນາະ ປ້າລຸງກະ FC ນຳເດີ ແລະແມ່ໃຈດີເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະຕະຫຼອດໄປ ສຸກທາງກາຍ ສະບາຍລະໃຈເດີ ຂໍໃຫ້ຈະເລີນກ້າວໜ້າກ້າວໄປເດີ ເອື້ອຍເອົາຊີວິດຂອງນ້ອງເດີ ສາທຸ. ອ້າຍກໍຄືກັນເດີ ເອົາຊີວິດຂອງນ້ອງຫຼາຍໆເດີ ສາທຸ. ຄືວ່າເອົາຊີວິດຂອງນ້ອງ? ເຈົ້າເອົາຊີວິດເຮົາເດ້. ເອີ ປະມານນີ້ເນາະ. ໂດຍ ຄົນຢູ່ພີ້ເພິ່ນຊິເວົ້າກັບປະມານນີ້ເນາະ. ໂດຍ ເອົາຊີວິດ ຄ້າຍໆຄືວ່າຊ່ອຍນີ້ ປະມານນີ້ບໍ່? ໂດຍ ເອີ ແບບ ໂອ້ ຊຽງກໍສົງໄສຢູ່. ໂດຍ ຫຍັງຄືວ່າເອົາຊີວິດ ເອົາຊີວິດຊ່ອຍນ້ອງແດ່ເດີ ເອົາ ກໍຍຸກຄ້າຍໆຄືຊ່ອຍຫັ້ນແຫຼະເນາະ. ໂດຍ ແບບອ້າຍເອົາຊີວິດຊ່ອຍນ້ອງເດ້. ໂອເຄຊະພີ່ນ້ອງເນາະ. ອັນໃດຄັນບໍ່ເຂົ້າໃຈນີ້ບໍ່ຊຽງຖາມດູໄດ້. ໂດຍ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າຕາມນັ້ນລະ ຟັງລຸ້ນນຳກັນມື້ອື່ນເນາະ. ໂດຍ ຟ້າຝົນບໍ່ຕົກ ອາດຈະໄດ້ມີການເລີ່ມບ້ານເຮືອນຊານຂອງທາງແມ່ນ້ອງເອິງເນາະ ພີ່ນ້ອງເນາະ. ເອົາຫັ້ນແຫຼະເນາະ ອັນໃດກັນ ອັນທີ່ວ່າຄືບໍ່ຊຽງນີ້ ຖ້າວ່າເຮັດກໍຄືເຮັດ ຖ້າວ່າຊ່ອຍກໍຄືຊ່ອຍ ຖ້າວ່າບໍ່ຊ່ອຍກໍຄືບໍ່ຊ່ອຍເດ້ ພີ່ນ້ອງເນາະ. ອັນນີ້ເຮົາຕ້ອງເປັນຄົນແນ່ວແນ່ ແລະເປັນຄົນທີ່ຕັ້ງຈິດໃຈໃຫ້ມັນຕົງ ອັນຊິເວົ້າເນາະ. ເປັນຫຍັງຈັ່ງວ່າຈັ່ງຊັ້ນ ກໍຄືວ່າ ຖ້າເຮົາເປັນຄົນຈິດໃຈບໍ່ຕົງນີ້ ເຮົາເວົ້າວ່າ ເອົາ ເຮົາຊິພາລາວໄປ. ໂດຍ ມື້ໜ້າ ເອີ ມື້ນີ້ເດີ ເອີ ມື້ນີ້ຂ້ອຍຊິພາໄປ ເລີຍມາສິ້ນເດືອນ ໂອເຄ ອີກເດືອນໜຶ່ງເດີ. ມັນຄ້າຍໆວ່າມັນຈິດໃຈມັນບ້ຽວ ມັນບໍ່ຕົງແຫຼະ. ໂດຍ ມັນກໍບໍ່ຄັກປານໃດເນາະ. ໂດຍ ຖ້າວ່າເປັນໄປໄດ້ນີ້ ເຮົາເວົ້າແລ້ວເຮົາຕ້ອງເຮັດ ເຮົາເຮັດ ຖ້າເຮົາເຮັດບໍ່ໄດ້ ເຮົາກໍບໍ່ຕ້ອງເວົ້ານະພີ່ນ້ອງ. ຖ້າວ່າເປັນໄປໄດ້ກໍຄືຢາກໃຫ້ສັດຊື່ຫັ້ນແຫຼະເນາະ. ໂດຍ ສັດຊື່ຕະຫຼອດແຫຼະ ມັນຊິດີງາມພີ່ນ້ອງ ສະເໝີຕົ້ນສະເໝີປາຍຫັ້ນແຫຼະເນາະ. ໂດຍ ເອົາ ອັນນີ້ກໍຕາມແຕ່ລະບຸກຄົນເນາະ ແຕ່ລະ ໂດຍ ຊ່າງນິໄສບໍ່ຊຽງນີ້ກໍຄື ຖ້າວ່າຊ່ອຍກໍຄືຊ່ອຍ. ໂດຍ ເນາະ. ໂດຍ ຊ່ອຍກໍຄືຊ່ອຍ ບໍ່ຊ່ອຍກໍຄືບໍ່ຊ່ອຍ ບໍ່ມັກກໍຄືບໍ່ມັກໂລດເດ້. ໂດຍ ເວົ້າແບບຊີ້ໂລດເດ້. ໂດຍ ເວົ້າແບບນີ້ໂລດເດ້ພີ່ນ້ອງ ກໍຄືວ່າ ຖ້າວ່າໃນທີ່ມັນເກີນກຳລັງເຮົາແລ້ວ ຖ້າເຮົາບໍ່ໄຫວ ເຮົາກໍຈັ່ງວ່າກັນເນາະ. ໂດຍ ແຕ່ວ່າອັນນີ້ກໍພໍຊ່ອຍໄດ້ກໍຊ່ອຍພີ່ນ້ອງນະ. ໂດຍ ໄປຫັ້ນລະເດີ. ໂດຍ ເອົາ ລ່ຳລາກ່ອນເດີພີ່ນ້ອງເດີເນາະ. ອາດຊິແຈ້ງພູດຄຸຍນຳກັນເນາະ. ເອົາ ບາຍບາຍພີ່ນ້ອງເອີຍ. ໂດຍ ຂອບໃຈອ້າຍຫຼາຍໆເດີ. ໂດຍ ເອົາ ຫັ້ນລະ ສູ້ໆເດີ. ໂດຍ ກິນນ້ຳຫຼາຍໆ ກິນເຂົ້າຫຼາຍໆ ພັກຜ່ອນເນາະ. ຫັ້ນແຫຼະພີ່ນ້ອງເອີຍ ລູກສີ່ຄົນລາວກໍບໍ່ຕິແລ້ວເນາະ ເມື່ອຍແລ້ວລາວກໍ ໂອເຄ ໄປລະພີ່ນ້ອງເນາະ ລ່ຳລາກ່ອນເດີບັດນີ້ເນາະ. ເຮັດແມ່ນ້ອງເອິງເນາະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນ. ບາຍບາຍພີ່ນ້ອງເອີຍ ສະບາຍດີ.